ສະບາຍດີທ່ານຜູ້ຊົມ, ອັນນີ້ກໍຫົນທາງໄປບ້ານນາເມືອງເດີນີ້ເດີ. ກໍເລີຍຖ່າຍບັນຍາກາດແຄມຂ້າງທາງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ນີ້ວິວທຳມະຊາດ, ອັນນັ້ນກໍແມ່ນເຫວໝົດເດ້ ທາງໜ້າເຮົາແນມເຫັນຕົ້ນໄມ້ໃບຫຍ້າ ທິວທັດທຳມະຊາດທ່ານຜູ້ຊົມນີ້. ບັນຍາກາດສາຍທາງ ກໍເລີຍຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ບັນຍາກາດນີ້ກໍດີດີ ສາຍທາງນີ້ ທ່ຽວໄປທ່ຽວມາກໍສະດວກສະບາຍ. ຢູ່ເຂດນີ້ນະ ພໍ່ແມ່ປະຊາຊົນກໍ ໂອ້ຍ ອຸດົມສົມບູນໄດ໋. ຖ້າວ່າຜູ້ໃດມາເຂດນີ້ກໍມາທ່ຽວ ມາກິນຊາ ມາດື່ມຊາພັນປີໄດ້. ຢູ່ເຂດນີ້ມີຊາພັນປີເດີ, ບ້ານນາເມືອງນີ້ມີຊາພັນປີ. ເພິ່ນຈະປູກເອົາໄວ້, ແມ່ນປູກແລ້ວມັນເກີດຕາມທຳມະຊາດ ແລ້ວເພິ່ນກໍຈະໄປເດັດເອົາມາໃຫ້ທ່ານຜູ້ຊົມໄດ້ລອງລົດຊາດຂອງຊາພັນປີ ວ່າມັນແຊບແບບໃດ. ໃຫ້ທ່ານຜູ້ຊົມມາຊິມລົດຊາດໄດ້ ຊາພັນປີນີ້ ຄວາມຫອມ ຄວາມແຊບຂອງຊາພັນປີ. ບັນຍາກາດກໍດີດີເດ້ນີ້ ບັນຍາກາດທຳມະຊາດ ສາຍທາງນີ້ ລ້ຽວໄປກໍເປັນປ່າໄມ້ ປ່າໄມ້ທຳມະຊາດ. ຖະໜົນຫົນທາງກໍດີ ເຮົາລ້ຽວຍັງຄົດໆໂງ່ໆຢູ່ນີ້ ເພາະວ່າເຮົາຂຶ້ນພູທ່ານຜູ້ຊົມ, ຂຶ້ນພູລົງພູຢູ່ນີ້ເດ້. ຖະໜົນຫົນທາງກໍມາທ່ຽວມາຊົມກັນໄດ້ທ່ານຜູ້ຊົມ. ຄວາມສວຍສົດງົດງາມຂອງທຳມະຊາດ ພູຜາປ່າດົງ ຄວາມສວຍສົດງົດງາມ. ໄປຫຼາຍບ່ອນຫຼາຍທີ່ກໍເຫັນສະຖານທີ່ຫຼາຍ. ນີ້ແຫຼະເພິ່ນວ່າ ເຮົາໄດ້ເປີດຫູເປີດຕາ. ຖະໜົນຫົນທາງກໍນີ້ ເຂົາເຮັດໃໝ່ ກຳລັງບຸກເບີກໃໝ່ທ່ານຜູ້ຊົມ. ບ້ານບຸກເບີກໃໝ່ ຄວາມສວຍສົດງົດງາມຂອງບ້ານຊ່ອງ. ນີ້ຖະໜົນຫົນທາງ ລ້ຽວໄປທາງໃດກໍສະບາຍຫູສະບາຍຕາທ່ານຜູ້ຊົມ. ມາທ່ຽວມາຊົມໄດ້ເດີ ບັນຍາກາດດີໆແບບນີ້ ຫາຊົມໄດ້ຍາກເດ້. ມາທ່ຽວມາຊົມເບິ່ງ ສະຖານທີ່ນີ້ ເມືອງຄຳເກີດ ບ້ານນາເມືອງ ແຂວງບໍລິຄຳໄຊ. ຖະໜົນຫົນທາງກໍດີເດ້ ສະດວກສະບາຍຫົນທາງກໍ ມາທ່ຽວມາຊົມໄດ້ ມາດື່ມຊາພັນປີໄດ້. ລົດຊາດດີແນ່ນອນ ລົດຊາພັນປີ ຕົ້ນໜຶ່ງບໍ່ແມ່ນນ້ອຍໆ. ຄວາມສວຍສົດງົດງາມ ນີ້ຖະໜົນຫົນທາງກໍດີແລ້ວ. ຕໍ່ໄປນີ້ເຂົາກໍຊິປູຢາງເດ້ນີ້ ຖະໜົນຫົນທາງນີ້ ຈະປູຫົນທາງຢາງ ປູຫົນທາງຢາງປຶບນີ້ ໄປມາກໍສະດວກສະບາຍ. ນີ້ບັນຍາກາດນີ້ກໍຊົມທຳມະຊາດໄດ້ ມີຫຍັງໄດ້. ຄວາມງາມກໍ ໂອ້ຍ ແນ່ນອນແຫຼະ ປາກົດ. ເພາະວ່າສະຖານທີ່ນີ້ທ່ຽວຊົມສະບາຍຫູສະບາຍຕາ. ນ້ຳກໍໄຫຼຕະຫຼອດປີ ນ້ຳຕົກນ້ຳໄຫຼ ນ້ຳຫ້ວຍນ້ຳຮ່ອງໄຫຼຄັກ. ມາທ່ຽວມາຊົມໄດ້ເດີທ່ານຜູ້ຊົມເດີ. ແມ່ນ້ຳລຳທານອຸດົມສົມບູນ ບ້ານຊ່ອງນີ້ ເຮັດໃຫ້ທ່ານຜູ້ຊົມນີ້ເພີດເພີນ ເພີດເພີນຕາແນ່ນອນ. ທຳມະຊາດແບບນີ້ ຈະເລີນຫູຈະເລີນຕາແນ່ນອນ. ເພາະວ່າເຄີຍຢູ່ເມືອງຢູ່ນາ ແລ້ວກໍມາທ່ຽວທຳມະຊາດເບິ່ງ ທຳມະຊາດສາຍທາງນີ້ ຄວາມຈົບຄວາມງາມຂອງທຳມະຊາດ. ເຮົາໄປຫຼາຍທີ່ຫຼາຍບ່ອນກໍໄດ້ເຫັນຫຼາຍທີ່ຫຼາຍບ່ອນ. ອັນນີ້ກໍຊິຖ່າຍນີ້ ຕີນພູຕີນຜາໃຫ້ເບິ່ງນີ້ ຄວາມສວຍສົດງົດງາມຂອງພູຂອງຜາ. ນີ້ ເສັ້ນທາງນີ້ແບບນີ້ແຫຼະ ນີ້ຖ່າຍໃຫ້ເບິ່ງ. ບັນຍາກາດໜ້າຊົມ ໜ້າບັນເທີງໃຈຂະໜາດ. ທ່ຽວໄປ ຖ່າຍໃຫ້ເບິ່ງແຕ່ລະຈຸດແຕ່ລະບ່ອນທ່ານຜູ້ຊົມ. ນີ້ ວິວໂຄ້ງວິວຫຍັງນີ້ ກໍໜ້າຊົມຂະໜາດໃດນີ້ ຖະໜົນທາງແບບນີ້. ເບິ່ງຕົ້ນໄມ້ຕົ້ນຕອກສາຍທາງໄປ ຕົວໃດວິວດີກໍຖ່າຍໃຫ້ນີ້ ແລ່ນໄປສາຍທາງແບບນີ້ກໍເບິ່ງ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ບັນຍາກາດດີໆແບບນີ້ ຫາຊົມໄດ້ຍາກທ່ານຜູ້ຊົມ. ບັນຍາກາດດີໆ ພູຜາປ່າດົງແບບນີ້. ອັນນີ້ກໍຮອດແລ້ວນີ້ ບ້ານນາເມືອງ ນີ້ເດີ ບ້ານນາເມືອງເດີ ບັນຍາກາດຂອງບ້ານນາເມືອງ ເມືອງຄຳເກີດ ແຂວງບໍລິຄຳໄຊ ເຮືອນຊານຂອງພໍ່ແມ່ປະຊາຊົນ ຍາດຕິພີ່ນ້ອງນີ້ ກໍສວຍສົດງົດງາມ. ນີ້ ເຮົາມາໄດ້ເຫັນໄດ້ຊົມແລ້ວນີ້ ໝູ່ບ້ານ ຍາດຕິພີ່ນ້ອງ ເຮືອນຊານບ້ານແປນ ນີ້ຂອງບ້ານນາເມືອງ ນີ້ເຮືອນກໍໃຫຍ່ເດ້ ພໍ່ແມ່ປະຊາຊົນກໍມີຢູ່ມີກິນ. ນີ້ ອັນນີ້ກໍເຮືອນເນາະ. ໂອ້ ຄວາມສວຍສົດງົດງາມຂອງເຮືອນຊານບ້ານແປນ ທ່ານຜູ້ຊົມ. ນີ້ແຫຼະ ອັນນີ້ເຮົາກໍມາສົ່ງພີ່ນ້ອງ ທ່ານຜູ້ຊົມ ມາສົ່ງພີ່ນ້ອງຂຶ້ນລົດ. ອັນນີ້ຄືຕົວເມືອງຄຳເກີດເດີນີ້ ຫຼັກ 20. ອັນພູຜານັ້ນກໍແມ່ນສັນຍະລັກຂອງຕົວເມືອງເລີຍແຫຼະ ພູຜານະ ພູຜາປ່າດົງນະ. ບັນຍາກາດກໍດີດີນີ້ ຖ່າຍໃຫ້ເບິ່ງນີ້ ປ້ຳນ້ຳມັນ ປ້ຳນ້ຳໝອກນ້ຳມັນ ເຮືອນຊານບ້ານແປນ. ນີ້ຫົນທາງໂຄ້ງເຂົ້າມານີ້ ກໍຊິໄປຄິວເດ້ ໂຄ້ງມານີ້ໄປຄິວ ໄປຄິວລົດເມໄປປາກຊອກປາກຊັນ ກໍຊິຫົນທາງນີ້ ຫຼືວ່າຊິກັບສະຫວັນນະເຂດບໍ່ ຫຼືວ່າຊິໄປຄຳມ່ວນ ກໍຊິເສັ້ນທາງນີ້ ຖະໜົນຫົນທາງນີ້ ໄປມາກໍສະດວກສະບາຍ ຖະໜົນຫົນທາງ ນີ້ຄວາມສວຍສົດງົດງາມຂອງທຳມະຊາດ. ນີ້ເບິ່ງເຮືອນຊານບ້ານແປນຂອງປະຊາຊົນ. ນີ້ ອັນນີ້ກໍເປັນຕະຫຼາດ ຕະຫຼາດຫຼັກ 20 ຕະຫຼາດ. ອັນນີ້ກໍຊິເປັນໂຮງຮຽນຕິ ນີ້ກວ້າງໆແບບນີ້ນະ ບັນຍາກາດກວ້າງໆແບບນີ້. ນີ້ເຮືອນຊານບ້ານແປນນີ້ ດຽວເບິ່ງ ໜ້າຊົມ ໜ້າບັນເທີງໃຈແທ້. ນີ້ ໂອ້ ເຮືອນເຂົາກໍກວ້າງເດ້ ກຳແພງພ້ອມ ນີ້ແມ່ນຫຍັງພ້ອມ ຫຼາຍຢ່າງ ຫຼາຍສິ່ງຫຼາຍອັນ. ເອີຍ ງາມຈົບ ສວຍສົດງົດງາມ ທ່ານຜູ້ຊົມ. ນີ້ເຮືອນຊານບ້ານແປນບ້ານຊ່ອງ ນີ້ເຮືອນຊານບ້ານແປນ ບ່ອນຢູ່ບ່ອນເຊົາຂອງພໍ່ແມ່ປະຊາຊົນ. ສວຍສົດງົດງາມແທ້ໆເດີ ມາທ່ຽວມາຊົມເດີ ເມືອງຄຳເກີດ ເມືອງຄຳເກີດ ຫຼັກ 20 ນີ້ຫຼັກ 20 ແດນໜາວສາວງາມ ເພິ່ນວ່ານີ້ ຫຼັກ 20 ນີ້ ມາທ່ຽວມາຊົມໃຫ້ໄດ້. ບັນຍາກາດແບບນີ້ຫາຊົມໄດ້ຍາກແທ້ເດ້. ເອີຍ ດົນໆຈະໄດ້ເຫັນເທື່ອໜຶ່ງ ກໍເລີຍຖ່າຍເບິ່ງບັນຍາກາດແຄມຂ້າງທາງ ໃຫ້ທ່ານຜູ້ຊົມຮັບຊົມນຳກັນ. ອັນນີ້ກໍຕະຫຼາດນີ້ ຕະຫຼາດສາຍທາງ. ງາມຫຼາຍທ່ານຜູ້ຊົມເອີຍ ມາທ່ຽວມາຊົມໃຫ້ເຫັນເດີ ໃຫ້ເປັນບຸນຕາໃຫ້ໄດ້ໄດ໋ນີ້. ເຮົາກໍຊິມາຮອດນີ້ແຫຼະ ຮອດຄິວນີ້ແຫຼະນີ້. ອັນນີ້ຄິວລົດເມນີ້ ຄິວລົດເມຈະໄປຄຳມ່ວນ ຫຼືວ່າໄປວຽງຈັນກໍຢູ່ບ່ອນນີ້ແຫຼະ. ມາຂຶ້ນລົດຢູ່ນີ້ ເຂົາມາສົ່ງຢູ່ຄິວນີ້ ແລ້ວຂຶ້ນລົດກັບບາດນີ້ ຖ້າຈະກັບໄປໃສກໍໄປໄດ້ສະດວກສະບາຍ. ບັນຍາກາດກະ ບັນຍາກາດອ້ອມໆນີ້ ຮອດຄິວແລ້ວ ລົດເມກະສົ່ງພີ່ນ້ອງ. ອັນນີ້ກໍຄິວລົດເມເນາະ ຄິວລົດເມທ່າແຂກເດີນີ້ເດີ. ນີ້ບັນຍາກາດ ນີ້ບັນຍາກາດເດີນີ້ເດີ ບັນຍາກາດອ້ອມໆຂອງຄິວລົດເມຫຼັກ 20. ນີ້ ຖ້າວ່າຢາກຂີ່ລົດໄປວຽງໄປໃສກໍຂີ່ຢູ່ນີ້ເນາະ. ບັນຍາກາດອ້ອມໆນີ້ ຂີ່ ນີ້ບັນຍາກາດ ຖ່າຍບັນຍາກາດ ແຮງເຮົາ ນີ້ຖ່າຍບັນຍາກາດຫຼັກ 20 ບໍ່ໄດ້ວ່າຫຍັງດອກ. ບັນຍາກາດ ໄປໃສ່ນ້ຳມັນເຮົາກໍ ເນາະ ບັນຍາກາດອ້ອມ ໆ ຢ່າເຮັດເຮົາລາວ ຖ່າຍ